ເປີດຄລິບເປີດພາບອອກມາພີ່ນ້ອງເອີຍ ມື້ນີ້ກໍມາທາງເຮືອນດີເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ເບິດຄູ່ທຸກຄົນເນາະ. ມາພົບມາພໍ້ກັບແມ່ນ້ອງວິ ນ້ອງວິວ ມື້ນີ້ພີ່ນ້ອງເອີຍ ມາງານສົບພໍ່ນ້ອງໜິງເນາະພີ່ນ້ອງ. ເພິ່ນໄດ້ເສຍຊີວິດໄປຕັ້ງແຕ່ມື້ວານນີ້ແຫຼະພີ່ນ້ອງເອີຍ. ມື້ນີ້ກະໄດ້ມາຮ່ວມງານເພິ່ນເນາະ ແຕ່ເພິ່ນກະບໍ່ໄດ້ບົງສະການມື້ນີ້ ເມື່ອຈະເປັນມື້ອື່ນ. ຄົນກະບໍ່ມີດອກພີ່ນ້ອງເອີຍນະ ເປັນຍາມວຽກຍາມງານແດ່ເນາະ ບໍ່ມີຮອດຄົນ. ກາງຄືນແຮງບໍ່ມີເລີຍພີ່ນ້ອງເອີຍ ຄົນນະ. ໃຜກໍຍັງບໍ່ທັນແລ້ວເຂົ້າແລ້ວນ້ຳເນາະ. ພີ່ນ້ອງ ເປັນງານສົບທີ່ແບບງຽບເຫງົາທີ່ສຸດເນາະພີ່ນ້ອງ ງຽບເຫງົາທີ່ສຸດໃນໝູ່ບ້ານແຫຼະພີ່ນ້ອງເອີຍ. ແຕ່ແມ່ນ້ອງວິໄປແຕ່ລະງານ ແຕ່ລະງານກໍບໍ່ໄດ້ງຽບເຫງົາຂະໜາດນີ້ເດ້ພີ່ນ້ອງເອີຍ. ອັນນີ້ນະ ເພິ່ນເລີຍພຸ້ນນະ ຖ້າເປັນກາງຄືນແຮງຊິບໍ່ ກ່ອນເປັນປຸ້ມກັນຢູ່ບໍ່ເນາະພີ່ນ້ອງ ຮອດບໍ່ກ້າຮອດອອກໄປທາງໃດແລ້ວພຸ້ນນະ ຄົນນະ. ເຂົາເຈົ້າວ່າມື້ຄືນນີ້ກໍມີຢູ່ເກົ້າຄົນ 10 ຄົນໜຶ່ງເນາະພີ່ນ້ອງ ມື້ຄືນນີ້ກະ. ລາວຍາດຕິພີ່ນ້ອງບໍ່ຫຼາຍເນາະພີ່ນ້ອງ ຍາດຕິພີ່ນ້ອງບໍ່ຫຼາຍ ກະມີແຕ່ພີ້ແຫຼະ ມານຳມາແນມນຳມື້ນີ້ແຫຼະ. 3 ໂລ 3 ໂລ 2 ໃນລູກ ລູກໃຜ? ອອກເອງ ລູກເພິ່ນນະ ຕາຍໄດ້ ລູກກົກບໍ່? ເອີ ແມ່ຍິງບໍ່ລະ? ຊາຍ. ມານຳມາແນມ ບໍ່ໄດ້ມາຮຽນບໍ່ນາງນະ? ນາງເສຍ ເຮັດວຽກຢູ່ບໍ່? ເຮັດວຽກຢູ່ບໍ່? ໄດ້ລູກຈັກຄົນນະ? ສອງ ສອງຄົນນີ້ລະ ຊາຍ ໄດ້ແຕ່ເພິ່ນເບິ່ງງົວ ແນ່ ພໍ່ແມ່ແກ່ເຂົ້ານີ້ ໄປເບິ່ງງົວ ໄປ ບໍ່ໄດ້ເບິ່ງງົວ ເພາະວ່າປີນີ້ຄືມື້ຊ່ຳນີ້ ປີໜ້ານີ້ເຮັດເດີ ໄປໂຮງຮຽນກໍບໍ່ໄປ. ໃຫຍ່ຢູ່ເມືອງໄທເນາະ. ມັນເກີດຢູ່ເມືອງໄທ ເກີດກໍຢູ່ເມືອງໄທເບິດສອງ ໃບເກີດບໍ່? ໃບນີ້ ໃບເກີດໃບຫຍັງກໍມີໄວ້ ໄດ້ເບິດ. ເປັນຄົນໄທແລ້ວນີ້ເນາະ. ອ້າຍກໍເມືອງໄທຄືກັນ. ແມ່ນແລ້ວ ແຕ່ວ່າສີດາໂທມາໃຫ້ຂ້ອຍວ່າ ເອີ ເມຍເປັນ ແບບຊ່ຳນີ້ພີ່ນ້ອງເອີຍ ຄົນ ສາມມື້ໄດ້ລູກໄດ້ ອ້າວ ນຳມາແນມ ໃຜກໍຍາກວຽກຍາກງານເນາະ. ສົ່ງເບີ 28 ສົ່ງຍື່ນເບີ 28 ໃສ່ຈົນອອກລູກ ອະທິບາຍນັ້ນ ເອີ ເປັນງານສົບຂອງພໍ່ນ້ອງໜິງເນາະພີ່ນ້ອງເນາະ. ເປັນວ່າຕອນນີ້ວ່າ ອັນນີ້ເຈົ້ານຸ່ງເສື້ອແລ້ວນີ້ ຄືບໍ່ຕາຍ ຄືນອນຄັບ ເປັນຫຍັງ ຜູ້ລາງຄົນນັ້ນ ບ້ານນ້ອຍໄປເຫັນນັ້ນ ເຂົາຄິດວ່າປູ່ພຸ້ນໃດ໋. ຮ້ອນແທ້ເອີຍ ເມື່ອແກ້ເສື້ອ ຮ້ອນນັ້ນແຫຼະ ມັນແບບຄຶ້ມໆ ຢ້ານຝົນຕົກຮາມເຂົ້າຢູ່ນີ້. ຄືຫຶ່ງໆ ໄດ້ເນາະ. ເຈົ້າລະກ່ຽວເຂົ້າກາງບໍ່ ແມ່ລອງ? ເຂົ້າກາງເຂົ້າງານ ແລ້ວເດີ ເຂົ້າບໍ່ຫຼາຍຂ້ອຍນະ ແລ້ວແຫຼະ ແລ້ວລະ ຫັ້ນ ໄດ້ເຂົ້າ 50 ບໍ່ຕ້ອງໄປດອກເຈົ້າມື້ນີ້ນະ ວ່າບໍ່ຕ້ອງໄປດອກເຈົ້າມື້ນີ້ ຢູ່ນີ້ແຫຼະ. ຂ້ອຍນະບໍ່ໄຫວບໍ່ໄດ້ ຫຼານຂ້ອຍນະມັນໄຫ້ຫາ ກາງຄືນມັນໄຫ້ຫາ ກໍມາພໍມາ ນອນຕາຍນອນຫຍັງຫັ້ນເດ້. ດຽວບໍ່ມີຄົນມາຢູ່ນຳກັນ. ນີ້ກໍ ປາແລ້ວຕິ ປາຕິປາມາ ບໍ່ມີຜູ້ມັກເຂົ້າແລ້ວຕິ. ຕີຕຳເຂົ້າ ມັນກັ້ນໃຈຢ້ານຝົນຕົກຫັ້ນເດ້. ກາງຄືນແຮງເນາະ ລົມຈ້ຳ ມື້ວານນີ້ກໍລົມອູ້ໆເລີຍ. ຢ່າພາວຕົກເນາະ ຢ່າຕົກວ່າ ວານນີ້ກໍບໍ່ໄດ້ມັດ ຕົກນີ້ກໍເອົາເດ້. ຍັງບໍ່ມີຄົນແນ່ນະ ໃຜກໍຍາມວຽກ. ນີ້ຈະມື້ອື່ນພຸ້ນແຫຼະເນາະ ເພິ່ນປົງມື້ອື່ນແນ່ເນາະ. ຄົນກໍມີເທົ່ານີ້ແຫຼະ ມີແຕ່ພີ່ນ້ອງ ມີຄົນບໍ່ຮອດ 10 ຄົນ. ກົກກັນ ຫື? ໄກ່ປູກກົກກັນເນາະ ລຸງເສົາ. ເອີ ງອຢູ່ ຮອດຂວບລູກໃພ້ລາວປີກາຍນີ້ແຫຼະ. ລາວ ຊື່ນ ບໍ່ແມ່ນ ລູກໃພ້ລາວນະຮອດຂວບເດືອນ 11 ປີກາຍນີ້ນະ ປີໜຶ່ງ. ໄດ້ຫຼອງ. ບໍ່ແມ່ນປີກາຍນີ້ບໍ່ຊະ? ຕັ້ງແຕ່ເປັນຊຸດຂ້ອຍມາຫາເງິນແຫຼະ ບັດນີ້ນະ ຂ້ອຍຍັງບໍ່ໄດ້ເຮັດນາ ຂ້າຂ້ອຍເຮັດນານີ້ 2 ປີນີ້ແລ້ວ ສອງເທື່ອເຮັດແລ້ວຂ້ອຍນັ້ນ. ແມ່ນບໍ່? ແມ່ນບໍ່? ເອີ ແມ່ນຢູ່ເນາະ. ຂ້ອຍເຮັດນາ ບໍ່ແມ່ນປີກາຍນີ້ເນາະ ປີຊືນນີ້. ຂ້ອຍມາປີນັ້ນນະ ຂ້ອຍຍັງບໍ່ໄດ້ເຮັດນານະ ຂ້ອຍມາແຕ່ຫາເງິນ ຊັ້ນແລ້ວ ມັນໄວເນາະເນາະ ປີໜຶ່ງສອງປີຕ້ອງໄວຢູ່ດີເດ້ ຄາວດຽວ. ອໍ ລູກໃພ້ລາວນັ້ນປີຊືນນີ້ເນາະ. ປີຊືນ. ຂ້ອຍມາ ຂ້ອຍເຮັດນານະສອງເທື່ອແລ້ວ. ແມ່ນຄວາມເຈົ້ານີ້ເຂົ້າໃຈຜິດກັນ ພາກັນນັ່ງຄຸຍສອງສາມຄົນວ່າ ເອີ ຮອດຂວບເນາະເນາະ ຮອດຂວບເນາະ ຊິໄດ້. ເອົ້າ ຂ້ອຍມາ ຂ້ອຍຍັງບໍ່ໄດ້ເຮັດນາເນາະ ຂ້ອຍ ແມ່ນຄວາມເຈົ້າ. ຂ້ອຍບັດຂ້ອຍເຮັດນາບັດສອງເທື່ອເຮັດໄດ້ ລູກລາວກໍຈົນຍ່າງອະ ລູກບ່າວພອນເນາະ. ແຊບໆ ມັນກໍຍັງບໍ່ຍ່າງໄດ້ວ່າ ຊຳວ່ານີ້ຈົນເວົ້າກ້ຽງເລີຍ ກໍແມ່ນຄວາມໃນດອງແລ້ວບາດນີ້. ເອີ ພາກັນເວົ້າສໍກັນຢູ່ກີ້ນີ້ ຮອດຂວບແລ້ວເດ້ ລູກຮອດຂວບລູກໄຂ້ແລ້ວເນາະ ເຮີ້ຍນີ້ວ່າ ຫາກແຕ່ວ່າກໍຍາມນີ້ຢູ່ເນາະ. ຍາມນີ້ ເດືອນ 12 ໄດ໋. ເອີ ເດືອນ 12 ນີ້ແຫຼະ. ຜູ້ແລ້ວແລ້ວກໍມີເຂົ້ານັ້ນໄດ໋ ຂ້ອຍມາໄດ້ເນາະ. ຂ້ອຍນະແລ້ວ ແລ້ວເຂົ້າແລ້ວຂ້ອຍນະ. ຜູ້ແລ້ວກໍມີ ແຕ່ເຂົ້າງານນະຍັງ ເຂົ້າງານນະ. ນີ້ວ່າ ເບິ່ງນີ້ລູກ ເອົາລົງມາໃຫ້ແມ່ເດີ. ກໍກາງຄືນແຮງນັ້ນແຫຼະ ໜາວແຮງ. ແຕ່ວ່າເມື່ອຄືນນີ້ນັ້ນຮອດບໍ່ 10 ຄົນ ປະມານຮອດເກົ້າຄົນ 10 ຄົນເດ້. ທາງນອກພີ່ນ້ອງເອີຍ ມັນຄືວ່າຜູ້ມັນຊິຍັງໃຫຍ່ນະ. ຖ້າຝົນຕົກມານີ້ກໍຕ່ຳແລ້ວນີ້. ຕົກມານີ້ເວັນ ເນາະ ຕົກມານີ້ກໍບໍ່ຕົກດອກເຮີ້ຍ. ຕົກເດີ. ເອີ ຕົກໄປ ເອົາດີໆເດີຕິ. ຢ່າໃຫ້ມີລົມມີຝົນເດ້. ເບິດເລີຍເນາະ. ແຮງນັ້ນຢູ່ ບໍ່ມີນັ້ນນະກະ ມີບ່ອນຢູ່ໄດ້ແຖວນີ້ ເນາະ. ມັນຕ່ຳເດ້. ໄປຊ່ວຍດີບໍ່ຊະ? 10 ໂມງນຳຈັກໄປ. ດຽວນີ້ມັນ 10 ໂມງແລ້ວເດ້. ເພິ່ນໄປຊື້ຂອງຢູ່ຕະຫຼາດຍັງບໍ່ມາເດ້ ຊິທ່ຽງແລ້ວບໍ່? ຜົມມັນໄປແຕ່ເຊົ້າ ແມ່ນຄວາມ ປ່ານນີ້ຍັງບໍ່ໄດ້ກິນເຂົ້າເຊົ້າຈັກຄົນນະ. ຈະໄປຍາມວຽກແດ່ເນາະ ບໍ່ມີຄົນ ໃຜກໍຍັງບໍ່ທັນແລ້ວເຂົ້າແລ້ວນ້ຳ ມື້ອື່ນກໍຊິຫຼາຍຢູ່. ມີຄົນມາເດ້. ຊົງຊະການ. ໂອ້ຍ ຢ່າໄປຫຶມັນຕົວນີ້ ໄປມາກໍໄດ້ນັ່ງ. ໄປດັບສະບາຍ ບອກລາວ ມາຮອດນະ. ຈັກນ້ຳຂວດນ້ອຍຢູ່ເທິງບໍ່ ເຫັນລາວເອົາຂຶ້ນມາ ເອົາແຕ່ເທິງຂຶ້ນ ຈັກຍັງຢູ່ຈັກຢູ່ເທິງ ຂຶ້ນໄປເບິ່ງ ນ້ຳຂວດນ້ອຍແພັກນະ. ລູກຊາຍດຽວ ຍັງບໍ່ມີລູກບໍ່ຄະ? ມີຢາເລີຍ ຕ້ອງເອົາມັນ. ນີ້ບໍ່ ຜູ້ນີ້ບໍ່ ເຈົ້າເວົ້າລູກຜູ້ນີ້ໄດ໋. ນີ້ໄດ້ລູກມັນ ລູກຊາຍກົກກໍຢູ່ນີ້ ລູກຊາຍຫຼ້າກໍຢູ່ນີ້. ໄດ້ຜູ້ດຽວນີ້ບໍ່ຊະ? ກົກກໍນີ້ ຫຼ້າກໍຢູ່ນີ້ຕິ. ຫຼ້າກໍຢູ່ ມາແຕ່ໄທພຸ້ນບໍ່ເນຍ? ມາຮອດ ພໍ່ກ່ອນ ພໍ່ເອີຍ ມາຮອດເດີ. ຮະ? ຕາມແຕ່ມຶງຈະເຄາະໄດ້ຫັ້ນ ເຂົາມາຮອດແລ້ວກໍ ມາຮອດເດີ. ລູກເຂີຍລາວກໍບໍ່ຈັກຊື່ ບໍ່ຈັກເອີ ກ້າມາຮອດແລ້ວເດີ. ຕັ້ງແຕ່ດິດນຳຫຼັງ ດິດນຳມາຮອດກ່ອນເຂົາມານຳກັນແຫຼະ ມາຄົນລະເທື່ອ. ອ້າວ ໃຫ້ລູກຫຼານ ຫ່ວງ ຮະ ຫ່ວງກັນໃຫຍ່ແຫຼະ ເຮົາຊິດູແລເອງ. ລາວໃຜກໍຈົນບໍ່ຈັກບ່ອນວ່າລາວໂຊຫັ້ນແຫຼະເນາະ ປະກາດໃຜກໍຈົນຕື່ນ ໃຜກໍຈົນໂທຖາມກັນ. ເບິ່ງແດ່ ມີສຽງປາກເລີ ແລ້ວກະສຽງໂທລະສັບນັ້ນ ໃຜເຮີ້ຍ ໃຜເຮີ້ຍ ຊິໄດ້ ເອື້ອຍນ້ອງກໍໂທມາຖາມແລ້ວ ມັນແບບບໍ່ໄດ້ຍິນເດ້ ເຂົາເຈົ້າງົງວ່າຈັກແມ່ນໃຜຫັ້ນແຫຼະ. ແຕ່ວ່າ ໃຜກໍວ່າ ເວົ້າໃສ່ແມ່ຕູ້ນີ້ ລາວເຄີຍເມື່ອຍ ແຕ່ກັບແມ່ເຖົ້າ ອັນເມຍເຖົ້າແຂມ ເວົ້າໄປເວົ້າມາ ຄືສາລະວັດຈະໃຕ້ ບ້ານໂຄກໃຕ້ໄດ໋ ເຂົາເວົ້ານັ້ນ. ພໍອອກ ພໍອອກຢູ່ຕິ ຍັງຊິວ່າຜູ້ຍິງຢູ່. ບັດອັນອີຊີບັດ ເຮົາວ່າຄືວ່າເຖົ້າບົງ ຊິແມ່ນວ່າລູກ ລູກຊາຍເຖົ້າບົງຊີ້ແຫຼະ. ຍັງບໍ່ໄດ້ຍິນແຫຼະ. ເຈົ້າ ເຮີ້ຍ ໄປກ່ຽວເປັນພອນມ່ວນໄດ້ 1011 ນີ້ ລາຍວັນ ໃຜຊິບໍ່ດຽວໃສ່ ບໍ່ດຽວໃສ່ເດ້ ແຕ່ວ່າ ເຮີ້ຍ ວັນລະ 150,000 ກໍຍັງບໍ່ຢາກດຽວເບິ່ງຕິ. ບໍ່ຢາກດຽວໄດ໋ ນີ້ໄດ້ແສນປາຍ 200,000 ປາຍມື້ວານນີ້. ເອົາ ມື້ນັ້ນ ຫັກຈົນຊິຕາຍເຮີ້ຍ ຄານຂຶ້ນ ຢ່າເວົ້າຫຼາຍ ຢ່າເວົ້າເລີຍ ຂ້ອຍລະຄືປວດ ປວດບໍ່ ອັນວ່າແຂນນີ້. ປ້າ ຄານໄປເລີຍນ້ອງ. ໝູ່ວ່າເຮັດອັນນັ້ນ ຄາຍລັອກເຮັດບືນດີໆ ລໍ ສ່ຳເຮັດນາຕົວເອງແບບນີ້ ມັນກໍບໍ່ຕ້ອງຈ້າງໃຜແລ້ວອະ. ວັດເນາະ ຫາກັນ ເອົ້າ ເວົ້າຫຼາຍເດີ ໄປຮັບຈ້າງກ່ຽວເຂົ້າກໍເພື່ອຊິໄດ້ ເຂົ້ານັ່ງພັກ ອັນນີ້ມັນບໍ່ໄດ້ນັ່ງຈັກທີ ອັນນີ້ນັ້ນ. ໝູ່ວ່າໄວແທ້ ໄວແທ້ ວ່າ ເອົາ ໄປກ່ຽວນາເຈົ້າຂອງກໍບໍ່ໄວແບບນີ້ດອກວ່າ ອັນນີ້ ອີເປ ດື້ໄປດີເນາະ. ເຂົາຊິມາບອກກັນວ່າ ວອນພຸ້ນນະ ມາບອກ ເອີ ວອນນະ ຄຳໃຫ້ລາຍວັນ ໃຫ້ວັນລະແສນ ເພິ່ນວ່າ ຄຳວ່າລາວເຮັດເປັນພອນນັ້ນ ພອນລະພັນ ຂ້ອຍກໍໄປເອົາພອນລະພັນພຸ້ນແຫຼະວ່າ. ເອີ ເອົາບັດລາຍວັນ ບັດພອນລະວັນລະແສນ ວ່າດອກ ມັນຊິງງບໍ່ວ່າ ລາງເທື່ອ ລາວໄປເຮັດອັນເປັນພອນ ລາງເທື່ອເຜີໆໄດ້ຮອດ 300,000 ຕິ. ບໍ່ ຄຳວ່າເຂົ້າໄປກ່ຽວ ຄຳວ່າເຂົ້າ 1011 ເບິດນັ້ນໄດ້ເທົ່າໃດ? ແມ່ນ. ຄັນວ່າມີເຂົ້າເຈົ້າເຂົ້າຫຍັງອີກເອົາແລ້ວ. ສ່ຳວ່າກ່ຽວ ສ່ວນມາກອະ ໝູ່ກໍບໍ່ຢາກຄ່ອຍຈ້າງແຫຼະ ມັນແບບເຂົາເຈົ້າກ່ຽວທັນຢູ່ຫັ້ນນະ. ເຂົາເຈົ້າໃສ່ເຂົ້າກາງ ເຂົ້າດໍ ເຂົ້າງັນແບບນີ້ ມັນກໍເລີຍແບບເອົາພໍເອົາທັນເດ້. ເອີຍ ເພິ່ນຍ້ອຍມາ ເພິ່ນ ທາງໄປຍາກນະ. ເອົ້າເຮີ້ຍ ສ່ຳໄວ້ນາແຫຼະ ບັດນີ້ຊິເອົາໄປໃສຊະ? ຊິເອົາໄປ ເອົາມາພີ້ ບ້ານນ້ອຍເຂົາບໍ່ໄດ້ໃຫ້ເດ້. ເອີ ນັ້ນ ປົກກະຕິລາວກໍຢູ່ແຕ່ນານີ້ເນາະ. ຢູ່ກໍຢ່າເດ້. ບໍ່ ບັດພື້ນເຂົ້າບ້ານນ້ອຍນະ ເຂົາມາ ເຂົາແມ່ນບໍ່ ປາສາດບ້ານນ້ອຍນະ? ເຂົາໄໝບໍ່? ເຂົາໄໝຄືກັນແລ້ວ ເຂົາໄໝງົວໂຕຄວາຍເພິ່ນໄດ້ບໍ່ ເອົາເຂົ້າປາສາດບ້ານເຂົາ. ແມ່ນ. ຄຳເຈົ້າເສຍປະກັນໄພ ອັນນີ້ໄງ ເຂົ້າມາບ້ານເຮົາເສຍແຕ່ໝູນະແມ່ນບໍ່? ເອີ ເສຍໝູໂຕໜຶ່ງເນາະ. ນັ້ນແຫຼະ ເສຍແຕ່ໝູ ເສຍແຕ່ໝູ ຖ້າໄປເຂົ້າອັນປາສາດບ້ານນ້ອຍນັ້ນເສຍງົວ. ມາພີ້ໄດ້ເອີຍ ໝູມັນຫາຊື້ງ່າຍແດ່ ມັນລາຄາມັນກະ ລາວກໍບໍ່ໄດ້ເນາະ ເນາະ ໝູກໍມາຢູ່ເດ້ຕິ. ມາປາສາດບ້ານເຮົານະ ບໍ່ ພຸ້ນທາງຍາກ ນ້ຳຍັງບໍ່ໄດ້ບົກ ທາງນັ້ນ. ເອີເນາະ ທາງກໍນະ ບ້ານນ້ອຍຍັງບໍ່ໄດ້ແປງເລີຍ. ຖ້າວ່າເພິ່ນຄົນກໍເຂົາບໍ່ປານໃດເນາະ ຄົນແຮ່ງບໍ່ມີຮອດ ຂະໜາດຢູ່ໃນບ້ານຍັງບໍ່ມີ ຢູ່ທົ່ງນາ ຢູ່ນາເຮືອນນັ້ນເພິ່ນແຮ່ງກະເຕັກແລ້ວ ໃຜແຮ່ງບໍ່ມີຮອດຄົນແລ້ວ. ອັນນີ້ກະອຸ່ນໄປຢູ່ ນີ້ກະຢູ່ເຮືອນກະບໍ່ມີໃຜກະມາອຸ່ນຢູ່ ມັນກະບໍ່ໄດ້ໂລ່ງໂຈ້ງຄືທົ່ງນາປານໃດເດ້. ປານນາ ກ່ຽວເຂົ້າຍັງບໍ່ແລ້ວ ແບບລາວກະ ລາວຍ່າງແລ້ວລາວຂັດແຂ້ງຂັດຂາລາວເດ້ ຢາກໄປແລ້ວກະເນາະ ລາວຢາກຖອຍແລ້ວ ລາວບໍ່ໄດ້ຄ່ອຍນັ້ນປານໃດດຽວນີ້. ລາວກັບຜົວລາວຢູ່ ລາວກະ ໃຜເອົາຫຼານນ້ອຍ ແມ່ນແລ້ວ ເອົາ ດື້ບໍ່ດື້ ແມ່ນລາວຊິເອົາໄດ້ ຄລິບນ້ອຍອະ. ມາແລ້ວກະມາຊື້ສົ້ງລາຍໃຫ້ເພິ່ນ ແລ້ວກະເຮົາຊິເປັນທະຫານ ໄປຊື້ຊຸດລາຍໃຫ້ເພິ່ນໄດ້ ໄລ່ໄດ້. ເປັນແລ້ວວ່າ ພຽນເພິ່ນນະລົງຮຽນໄດ້ ຈັກໜ້ອຍຈະລົງຮັບໄດ້ນີ້. ຢູ່ໃສນະ? ຢູ່ເຮືອນດຽວນີ້ນະ. ເອົ້າ ອັນນັ້ນແຫຼະ ໃຜອັນເບິ່ງນະ ຊິໃຜປ່ອຍລົງແລ້ວ ໃຜລົງ ມີເອື້ອຍຢູ່ ມີເອື້ອຍກະແມ່ນຊິສົນໃຈເອື້ອຍກະ ຫ້ອງນ້ຳນີ້ຊະຈິເດ້ ບໍ່ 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 ເອື້ອຍກະ ວ່າເພິ່ນເຮັດໂຮງຮຽນນີ້ຍັງບໍ່ໄດ້ເຮັດບໍ່ເລີຍເນາະ ຍັງຢູ່ ເພິ່ນກຳລັງ ບ່າກຳລັງເຮັດ ຫາງແລ້ວແຕ່ຫ້ອງນ້ຳແລ້ວ ບັດນີ້ໄປຫາກ່ຽວເຂົ້າກ່ອນລະວະ. ຍັງວຽກຍັງນັ້ນເນາະ ວຽກເຂົາເຈົ້າຍັງບໍ່ແລ້ວພຸ້ນແລ້ວ ຕົກແລ້ງພຸ້ນແລ້ວ. ເອົ້າ ຂ້ອຍກໍລົງເຜົາເປັນອາທິດພຸ້ນ ບໍ່ກ້າປະ ລົງໄປເຜົາຕັ້ງແຕ່ຊ່ວງທັນໄດ້ກ່ຽວເຂົ້າເນາະ 4 ປີ 4 ປີ 4 ປີ ປະມານນີ້ເດ້ ເດືອນ 9 ນີ້ເວົ້າກໍຈັກເດືອນນະ ສອງສາມເດືອນ ສອງສາມເດືອນນີ້ບໍ່ຈັກ ເດືອນ 8 ເປັນສິງຫາເລີຍ. ອະນຸບານ ເຂົ້າອະນຸບານ ເຂົ້ານຳປ້ານ້ອຍຖ້າ ຖາມອັນໂຮງຮຽນອະນຸບານເປີດ ບໍ່ ເຮົາໄປຝາກຊິບໍ່ ວ່າເສຍເງິນ ເຖົ້າຄູອະນຸບານມາພຸ້ນແຫຼະ ຈັ່ງເສຍເງິນກະ ຄ່າກັບເຂົ້າລູກເຮົາຫັ້ນແຫຼ້ວ ກະ ເພາະວ່າເຮົາລົງຝາກເບິດມື້ເດ້. ແບບເຮົາຊິເມືອເຮັດວຽກກະເມືອ ເມືອ 4 ໂມງແລງອະຈັ່ງໄປເອົາ ກະແບບນັ້ນກະຊິດີ ແບບນັ້ນແລ້ວ ເພິ່ນເວົ້ານັ້ນ ແຕ່ວ່າເຮົາເສຍອັນພວກໃດລູກເຂົານະ ກະບໍ່ເປັນຫຍັງດອກວ່າເສຍກະ ເທົ່າໃດເພິ່ນເວົ້ານະ ແສນໜຶ່ງ ຫຼື 50 ນີ້ແຫຼະ ແລ້ວແຕ່ເບິ່ງກ່ອນ ມື້ໜຶ່ງນະ ເດືອນໜຶ່ງ ກະທຳວ່າເຮົາຊິເສຍ ບໍ່ ເດືອນໜຶ່ງ ໃຄຢູ່ ທຳມະດາ ຢູ່ເນາະ ເດືອນໜຶ່ງກະ ເດືອນໜຶ່ງ ເຮົາກະ ເຂົາກະຊິດູແລລູກເຮົາໃຫ້ ເຮົາກະຊິເຮັດວຽກສະບາຍ ອັນນັ້ນຈັ່ງວ່າຟັງເບິ່ງ ເພິ່ນຫາກຕົກແລ້ງນີ້ແລ້ວ ເພິ່ນເຮັດແບບນັ້ນບໍ່ທັນ ທີແລກວ່າຊິເຮັດທັນກ່ຽວເຂົ້າ ບໍ່ໄດ້ດອກ ຢ້ານປີໜ້າພຸ້ນເນາະ ຈັ່ງວ່າແລ້ວ ຕົກແລ້ງຊິບໍ່ແລ້ວບໍ່ເຮີ້ຍ ຍັງງົບເພິ່ນແລ້ວ ບໍ່ ເພິ່ນເວົ້າວ່າຫາຄູຍາກເດ້ ຫາຄູຍາກ ຄູອະນຸບານນັ້ນ ມັນໃຜຊິຢາກຮັບເດັກນ້ອຍລະ ເບິ່ງແດ່ ລົງໄປເຜົາຊື່ກະ ບໍ່ຈັກຂີ້ຈັກຍ່ຽວ ມີໃຜໃຈດີເດ້ ເອົາເດັກນ້ອຍນະ ຕ້ອງຫາຄົນໃຈດີດີເດ້ ຄູອະນຸບານນະ. ແຕ່ເຮົາລົງໄປເຫັນນ້ຳຄາວໜຶ່ງກະ ອັນລົງໄປຕະບິດນະ ໃຫ້ແມ່ເຂົ້າໄປນັ່ງໃນຫ້ອງນຳໄດ້ເບິ່ງແດ່ ຮ້ອນກະຮ້ອນ ແລ້ວກະຈັກສຽງອີ່ຫຍັງ ເຂົ້າໄປນັ່ງໃນຫ້ອງສອງສາມມື້ພຸ້ນ ແລ້ວກະໄດ້ທະຍອຍອອກມານັ່ງຢູ່ນອກບັດນີ້ ຢູ່ນອກແລ້ວກະບັດນີ້ປະແມ່ແລ້ວບັດນີ້ ບອກເອື້ອຍຢູ່ວ່າເບິ່ງນ້ອງກັບເຈືອໄດ້ວ່າ ໄປໂລດ ຍັນໄປ ຍ້ອນປະໄວ້ລູກຂ້ອຍ ຂ້ອຍຊິວ່າປະໄວ້ ສຽງຄົນໃກ້ມັນຍັງບໍ່ໄປດິນ ເຂົາວ່າຢາກໄປດິນ ເຮົາກໍໄປດິນ ກໍແມ່ນເຮົາໄດ້ໄປນັ່ງເຝົ້າ. 10 ໂມງ 10 ໂມງເຄິ່ງແລ້ວຕິ ຊິວ່າຊິເມືອຫາເລາະເບິ່ງກ່ອນຊະບັດ. 600,000 ປາຍແລ້ວ ບ້ານເຮົານີ້ແຫຼະ 670,000 ເປັນຍັງ ຮຽນອະນຸບານ 700,000 ບໍ່ ບໍ່ໄດ້ໄປ ຍາກ ບໍ່ມີຜູ້ໄປຮັບໄປສົ່ງເດ້ ໄປກ່ອນ ໄປຮັບນ້ອງບິວຕີ້ກ່ອນ. ມາກ່ອນເດີລອງເອີຍ ໄປຮັບເອົາເດັກນ້ອຍກ່ອນ ໄປຮັບເອົາເດັກນ້ອຍກ່ອນ ດຽວມາໃໝ່ ໄປຮັບເອົາກ່ອນ ຈັກໜ້ອຍຄອງແມ່ແລ້ວ ດຽວພຸ້ນດຽວພີ້ແລ້ວ. ເນາະພີ່ນ້ອງເນາະ ຄລິບນີ້ກໍປະມານສ່ຳນີ້ກ່ອນເດີເນາະພີ່ນ້ອງ ດຽວພົບພໍ້ກັນໃນຄລິບຕໍ່ໄປເດີເນາະພີ່ນ້ອງເນາະ. ແມ່ນ້ອງບີກໍຊິຂໍຕົວໄປຮັບລູກຮັບເຕົ້າກ່ອນພີ່ນ້ອງເອີຍ ດຽວຊິພາຮ່ວມງານນຳເພິ່ນໃໝ່ເນາະພີ່ນ້ອງເນາະ. ຄລິບນີ້ກໍໄປແລ້ວເນາະ ດຽວພົບພໍ້ກັນໃນຄລິບຕໍ່ໄປເນາະ. ຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີເບິດທຸກຄົນເດີ.